ສະບາຍດີທຸກຄົນເນາະ ມາຢູ່ກັບຊ່ອງຂອງຕຸ້ຍອີກຄືເກົ່າເຊັ່ນເຄີຍ. ເຊິ່ງສະໄຕໃນການເທຣດຂອງຕຸ້ຍເນາະ ຫຼືວ່າໃນຊ່ອງນີ້ນະ ຕຸ້ຍຈະເນັ້ນໃນການເທຣດເປັນຄລິບຍາວ ເທຣດແບບລຽວໆ ແລ້ວກໍເອົາລົງໃຫ້ທຸກຄົນເບິ່ງແບບລຽວໆ ບໍ່ວ່າໃນອໍເດີນັ້ນຈະໄດ້ຫຼືເສຍເນາະ. ເຊິ່ງຕຸ້ຍຈະຢາກໃຫ້ທຸກຄົນນັ້ນເຫັນເຖິງຄວາມເປັນຈິງເນາະ ໃນການເທຣດວ່າ ໂອເຄ ມັນຈະບໍ່ໄດ້ມີແຕ່ວ່າເຮົາຈະວິເຄາະແລ້ວວິນ ຫຼື ຊະນະຕະຫຼອດ ຫຼື ວິເຄາະແລ້ວຖືກໄປຕາມເທັກນິກຂອງເຮົາເປະໆຕະຫຼອດ ບໍ່ນະ. ມັນກໍມີທີ່ຈຸດທີ່ຜິດພາດ ແລະກໍຈຸດທີ່ເຮົານັ້ນວິເຄາະຖືກ ອັນນີ້ເປັນເລື່ອງປົກກະຕິຢູ່ແລ້ວເນາະ. ມາ ດຽວໃນຄລິບນີ້ເນາະ ດຽວຕຸ້ຍຈະມາເທຣດ ເຊິ່ງຕຸ້ຍຈະໃຊ້ອິນດິເຄເຕີ ກໍຄືຈະໃຊ້ສອງອິນດິເຄເຕີຄວບຄູ່ກັນ. ໜຶ່ງກໍຄືຈະເປັນທາງດ້ານຂອງ Moving Average ສອງກໍຈະເປັນທາງດ້ານຂອງ MACD ທີ່ຈະມາໃຊ້ຄວບຄູ່ກັນໃນຄລິບນີ້. ດຽວມາເບິ່ງນຳກັນເນາະວ່າຕຸ້ຍຈະສາມາດເກັງກຳໄລໄດ້ບໍ່ ແລະ ການເຂົ້າອໍເດີນີ້ນະ ຕຸ້ຍຈະເຂົ້າຈັງຫວະຕະຫຼາດແບບໃດ ໂດຍການສັງເກດຈາກສອງອິນດິເຄເຕີຕົວນີ້ເປັນຫຼັກ. ດຽວເບິ່ງນຳກັນເລີຍ ໄດ້ຫຼືເສຍ ດຽວມາເບິ່ງນຳກັນເນາະ. ເຊິ່ງ ນະຕອນນີ້ຖ້າຫາກວ່າເຮົາເບິ່ງຈາກອິນດິເຄເຕີທັງສອງຢ່າງນີ້ເນາະ ດຽວຕຸ້ຍຈະປັບເງິນເລີຍ ຕຸ້ຍຈະປັບເງິນໄປກ່ອນເລີຍ. ໄປໄມ້ແລກກໍຄື ມາ ກົດໄປທີ່ຝັ່ງຊື້ເນາະ ກໍຄືຖ້າວ່າສົມທຽບຈາກສອງອິນດິເຄເຕີຕົວເນີ້ຍ ໄປໃນທິດທາງ ໄປໃນແນວໂນ້ມທີ່ມັນເປັນໃນທິດທາງດຽວກັນເນາະ. ເຊິ່ງຂໍ້ດີຂອງການທີ່ເຮົາໃຊ້ສອງອິນດິເຄເຕີຄວບຄູ່ກັນ ກໍຄືເຮົາຈະສາມາດເບິ່ງວ່າໃນຂະນະນັ້ນເນາະ ສອງອິນດິເຄເຕີຕົວເນີ້ຍມັນໄປທິດທາງດຽວກັນບໍ່. ຖ້າຫາກວ່າສອງເທັກນິກເນາະ ສອງອິນດິເຄເຕີມັນໄປຄວບຄູ່ກັນ ມັນມີໂອກາດທີ່ຈະເປັນໄປຕາມອິນດິເຄເຕີເນີ້ຍຄ່ອນຂ້າງຈະສູງ. ກໍຄືຖ້າວ່າມາເບິ່ງທາງດ້ານຂອງ Moving Average ເນາະ ຖ້າຫາກວ່າປັດໄຈໃນການເທຣດ ຫຼື ການສັງເກດອິນດິເຄເຕີຂອງ Moving Average ເນາະ ຖ້າຫາກວ່າເສັ້ນມັນຢູ່ກ້ອງແທ່ງທຽນເນາະ ເສັ້ນອິນດິເຄເຕີມັນຢູ່ກ້ອງແທ່ງທຽນແບບນີ້ນະ ເສັ້ນມັນຊີ້ຂຶ້ນໄປ ນັ້ນຄືວ່າໃນຂະນະນັ້ນຄືແນວໂນ້ມຂອງຕະຫຼາດເນີ້ຍຜັກດັນລາຄາຂຶ້ນໄປ ຫຼື ປັບໂຕລາຄາຂຶ້ນໄປເນາະ. ວ່າງ່າຍຄືໃນຊ່ວງນັ້ນຄືຕະຫຼາດກຳລັງຢູ່ໃນຊ່ວງທີ່ລາຄາກຳລັງຄ່ອຍໆຂຶ້ນ ຄ່ອຍໆເຄື່ອນທີ່ຂຶ້ນໄປ ຄ່ອຍໆປັບໂຕທີ່ສູງຂຶ້ນໄປເລື້ອຍໆເນາະ. ອັນນີ້ຄືຈາກການທີ່ສັງເກດ Moving Average ແລະ ມາຈາກການສັງເກດ MACD ເນາະ ເຊິ່ງຫຼັກການໃນການນຳໃຊ້ MACD ກະງ່າຍໆ ມັນຈະມີຢູ່ສອງເສັ້ນ ກໍຄືເສັ້ນສີຟ້າ ແລ້ວກະເສັ້ນສີສົ້ມຕົວນີ້ເນາະ ຈະເປັນເສັ້ນຂອງ MACD ທີ່ທາງອິນດິເຄເຕີນີ້ເນາະ. ເຊິ່ງໃນກໍລະນີທີ່ວ່າເສັ້ນສອງເສັ້ນຕົວນີ້ມັນຕັດກັນຂຶ້ນ ແລະ ຂະໜານກັນຂຶ້ນນີ້ນະ ໃນຮູບແບບຂອງອິນດິເຄເຕີທີ່ມັນເປັນແບບເນີ້ຍ ຄືຕະຫຼາດມັນຢູ່ໃນແນວໂນ້ມທີ່ບົ່ງບອກເຖິງຕະຫຼາດທີ່ເປັນແນວໂນ້ມຂາຂຶ້ນ ແລະ ສອງອິນດິເຄເຕີຕົວນີ້ມັນໄປໃນທິດທາງດຽວກັນແມ່ນບໍ່? ສະນັ້ນເນາະ ໃນຈຸດເນີ້ຍ ໂອກາດທີ່ເຮົາຈະສ້າງກຳໄລຈາກຕະຫຼາດໃນຈຸດນີ້ນະ ມັນມີສູງ. ເພາະຫຍັງ? ສອງອິນດິເຄເຕີເນີ້ຍ ມັນເປັນຈຸດຄອນເຟີມທີ່ອອກອໍເດີແລ້ວ. ແລະ ຢ່າງເນາະ ມາເບິ່ງທີ່ວ່າ MACD ນີ້ ຈຸດສັງເກດຕົວໜຶ່ງກໍຄື ໃຫ້ສັງເກດເບິ່ງບ່ອນຕົວທີ່ເວລາທີ່ມັນຕັດກັນຂຶ້ນບໍ່ ມັນຈະມີສີຂຽວເຂັ້ມ ແລະ ມີສີຂຽວຈາງ. ໃນຈຸດໃດທີ່ ຫຼື ໃນຈັງຫວະໃດທີ່ເສັ້ນຕົວນີ້ມັນຕັດກັນຂຶ້ນ ຊ່ວງໃດທີ່ມັນເປັນເສັ້ນ ມັນເປັນວອລຸມເນີ້ຍ ມັນເປັນ ເຫັນບໍ່ ເປັນແທ່ງທຽນຕົວເນີ້ຍ ຊ່ວງໃດທີ່ມັນເປັນສີເຂັ້ມນີ້ ຄືຊ່ວງນັ້ນເປັນຊ່ວງທີ່ຕະຫຼາດມັນມີແຮງຊື້ທີ່ຄ່ອນຂ້າງວ່າຈະຫຼາຍເນາະ ແຮງຊື້ທີ່ສະສົມເຂົ້າມາເນີ້ຍຄ່ອນຂ້າງວ່າຈະຫຼາຍ. ສະນັ້ນເນາະ ຖ້າວ່າໃຊ້ສອງອິນດິເຄເຕີຕົວນີ້ຄວບຄູ່ກັນ ເມື່ອໃດທີ່ສອງອິນດິເຄເຕີຕົວເນີ້ຍມັນໄປໃນທິດທາງດຽວກັນ ກໍຄືຈະຕາມຊື້ຂຶ້ນໄປເລີຍເນາະ. ຕຸ້ຍກໍບໍ່ໄດ້ບອກວ່າຖ້າວ່າມັນຕົງກັນເປະແລ້ວ ມັນຈະວິນທຸກຄັ້ງ ມັນຈະວິນທຸກອໍເດີທີ່ອອກໄປ ບໍ່ເນາະ. ມັນມີໂອກາດທີ່ຈະເປັນໄປໄດ້ ຫຼື ມີໂອກາດທີ່ກຣາຟລາຄາມັນຈະດັນລາຄາຂຶ້ນໄປນັ້ນເອງ. ໃຊ້ຄຳວ່າມີໂອກາດເນາະ ຕຸ້ຍບໍ່ໃຊ້ຄຳວ່າ 100% ຫຼືວ່າສອງອິນດິເຄເຕີຕົວເນີ້ຍມັນຂຶ້ນໄປ ລາຄາມັນຈະຕ້ອງຂຶ້ນໄປ ຫຼື ປິດເປັນຂຽວທຸກໄມ້ທຸກໄມ້ 100% ແນ່ນອນ. ອັນນີ້ຕຸ້ຍບໍ່ກ້າເວົ້າເນາະ ເພາະວ່າຫຍັງ? ທຸກເທັກນິກນີ້ນະ ມັນເປັນການທີ່ວ່າເປັນໂຕຊີ້ບອກ ເປັນໂຕຊີ້ວັດຊື່ໆ ມັນບໍ່ໄດ້ເປັນໂຕກາຣັນຕີວ່າ ໂອເຄ ມັນຈະໄປຕາມອິນດິເຄເຕີຕົວເນີ້ຍ 100% ແບບເປະໆ. ເປັນຕົວຊ່ວຍໃຫ້ເຮົານັ້ນໃນການຕັດສິນໃຈໃນການອອກອໍເດີນະ ເປັນຕົວຊ່ວຍໃຫ້ເຮົານັ້ນໃນການວິເຄາະນະ. ສະນັ້ນເນາະ ບໍ່ວ່າຈະເທັກນິກຕົວໃດ ລ້ວນແລ້ວແຕ່ມີຈຸດດີ ຈຸດດ້ອຍທີ່ແຕກຕ່າງກັນ ຢູ່ທີ່ວ່າທຸກຄົນຈະປະຍຸກໃຊ້ ຫຼື ສັງເກດອິນດິເຄເຕີຕົວນັ້ນໃນແບບໃດ, ທຸກຄົນຄຸ້ນເຄີຍກັບອິນດິເຄເຕີຕົວນັ້ນສ່ຳໃດ. ອັນນີ້ຂຶ້ນຢູ່ກັບທຸກຄົນເນາະ, ຖ້າທຸກຄົນຄຸ້ນເຄີຍກັບອິນດິເຄເຕີຕົວນັ້ນເນາະ ທຸກຄົນຖະໜັດ, ທຸກຄົນມີໂອກາດຈະທຳກຳໄລຈາກຕະຫຼາດໃນອິນດິເຄເຕີຕົວນັ້ນໄດ້. ສະນັ້ນເນາະ ເທັກນິກ ຫຼື ອິນດິເຄເຕີຕົວໃດກໍມີໂອກາດທີ່ຈະທຳກຳໄລຈາກຕະຫຼາດໄດ້ຄືກັນ, ຂໍພຽງແຕ່ວ່າທຸກຄົນເນາະ ຮູ້ຈັກທີ່ຈະລໍໃນການອອກອໍເດີນະ, ຮູ້ຈັກລໍໃນການອອກອໍເດີເນາະ. ຄືຕຸ້ຍໃຊ້ສອງອິນດິເຄເຕີຕົວເນີ້ຍ ກໍຄືຕຸ້ຍຈະລໍໃຫ້ສອງອິນດິເຄເຕີຕົວເນີ້ຍໄປໃນຄວບຄູ່ດຽວກັນ ຫຼື ໄປໃນທິດທາງດຽວກັນ ຕຸ້ຍຈຶ່ງຈະອອກອໍເດີ. ຄືໃນຈັງຫວະນີ້ ຖ້າວ່າເຂົ້າມາເນາະ ເສັ້ນມັນເລີ່ມຊີ້ລົງ ແລະ ແທ່ງທຽນນີ້ນະ ເລີ່ມເຫັນວ່າສາມສີ່ແທ່ງກ່ອນໜ້າເນີ້ຍ ເລີ່ມຢູ່ກ້ອງອິນດິເຄເຕີ ແຕ່ MACD ມັນຍັງຕັດກັນຂຶ້ນແບບເນີ້ຍ ໃນຈຸດເນີ້ຍ ລະຫວ່າງຈຸດນີ້ ສອງອິນດິເຄເຕີມັນບໍ່ຄວບຄູ່ກັນ ມັນໄປຄົນລະທິດຄົນລະທາງກັນ ເຮົາກໍຈະບໍ່ອອກອໍເດີ. ແຕ່ຕຸ້ຍມາເລີ່ມອອກອໍເດີໃນລະຫວ່າງນີ້ຂຶ້ນມາເນາະ ແມ່ນບໍ່? ໃນລະຫວ່າງນີ້ຂຶ້ນມາເນາະ ເຊິ່ງຈະເຫັນວ່າອິນດິເຄເຕີທັງ Moving Average ແລະ MACD ເນີ້ຍ ໄປໃນທິດທາງດຽວກັນ ໄປໃນທິດທາງດຽວກັນ ເຫັນບໍ່? ອິນດິເຄເຕີຢູ່ກ້ອງແທ່ງທຽນ ແລະ MACD ເນີ້ຍຂະໜານກັນຂຶ້ນ ຂະໜານກັນຂຶ້ນແບບເນີ້ຍ ເຫັນບໍ່? ມັນໄປໃນທິດທາງດຽວກັນ ຕຸ້ຍກະລໍຈັງຫວະໃນການອອກອໍເດີຕາມຊື້ຈຸດນີ້. ຕຸ້ຍອອກໄປຢູ່ສາມອໍເດີ ກະຖືວ່າວິນໄປທັງສາມອໍເດີ ເຫັນບໍ່? ສະນັ້ນເນາະ ເທັກນິກທຸກຄົນບໍ່ຕ້ອງມີອີ່ຫຍັງຫຍຸ້ງຍາກ ຂໍພຽງແຕ່ວ່າທຸກຄົນຈັບຈຸດ ແລະ ສັງເກດ ແລະ ລໍຈັງຫວະໃຫ້ມັນໄດ້ນະ, ລໍຈັງຫວະໃຫ້ມັນໄດ້ ລໍຈັງຫວະໃຫ້ມັນເປັນ. ໂອກາດທີ່ຈະທຳກຳໄລຈາກຕະຫຼາດນີ້ມີຢູ່ແລ້ວເນາະ ຖ້າທຸກຄົນລໍຈັງຫວະໄດ້ ໃຈເຢັນພໍ. ສະນັ້ນໃນຄລິບນີ້ ຕຸ້ຍກໍຈະມາເທຣດ ແລະ ກໍຈະມາແບ່ງປັນຄ່າວໆເນາະ ເຖິງໃນການເຂົ້າອໍເດີຂອງຕຸ້ຍ ວ່າເວລາທີ່ຕຸ້ຍເທຣດຕາມອິນດິເຄເຕີ ຫຼື ເທຣດຕາມອີ່ຫຍັງກໍແລ້ວແຕ່ເນາະ ຕຸ້ຍຈະລໍຈັງຫວະເອົາ ລໍຈັງຫວະທີ່ມັນຕົງກັບເງື່ອນໄຂຂອງເຮົາ ທີ່ເຮົາກຳນົດໃນການອອກອໍເດີໃນຕາມເທັກນິກຕົວນັ້ນ ຈຶ່ງຄ່ອຍອອກອໍເດີ. ຖ້າໂອເຄມັນບໍ່ຕົງ ກໍຄືຈະບໍ່ອອກອໍເດີ. ສະນັ້ນທຸກຄົນຕ້ອງລໍຈັງຫວະໃຫ້ມັນໄດ້ເນາະ ລໍຈຸດທີ່ເຮົາໝັ້ນໃຈ ເຮົາຈຶ່ງຄ່ອຍອອກອໍເດີນະ. ໂອເຄ ສຳລັບຄລິບນີ້ເນາະ ກ່ອນທີ່ຈະຈາກກັນໄປ ຕຸ້ຍກະຈະຢ້ຳຢູ່ເປັນປະຈຳເນາະ ນະ ໃຜທີ່ຕິດຕາມຕຸ້ຍເນາະ ຫຼືຟັງຄລິບຂອງຕຸ້ຍມາຕະຫຼອດເນາະ ເບິ່ງຄລິບຂອງຕຸ້ຍມາຕະຫຼອດ ຕຸ້ຍຈະຢ້ຳເປັນປະຈຳວ່າ ການເທຣດເນາະ ທຸກຄົນເຫັນຄົນອື່ນເທຣດແລ້ວ ຫຼືວ່າເຫັນຂ້ອຍເທຣດແລ້ວ ເຫັນວ່າ ໂອ້ ມັນອາດຈະໄດ້ງ່າຍ ແຕ່ທຸກຄົນຢ່າລືມເນາະ ຖ້າວ່າເຮົາບໍ່ມີຄວາມຮູ້ ເຮົາບໍ່ມີປະສົບການເລີຍ ເຮົາບໍ່ໄດ້ສຶກສາທາງດ້ານນີ້ເນາະ ແລ້ວຢາກຈະຫາໃຫ້ໄດ້ກຳໄລຄືຄົນທີ່ມີຄວາມຮູ້ ມີປະສົບການມາແລ້ວເນີ້ຍ ມັນເປັນໄປໄດ້ຍາກເນາະ. ເຊິ່ງອີກຢ່າງໃນການເທຣດນີ້ ເວົ້າໃນເລື່ອງຂອງການຄຸມອາລົມເນາະ ຖືວ່າການເທຣດນີ້ມັນໄລຍະສັ້ນເນາະ 30 ວິຕໍ່ໜຶ່ງແທ່ງທຽນ. ສະນັ້ນໃນເລື່ອງຂອງການຄວບຄຸມອາລົມ ຄວບຄຸມຕົວເອງນີ້ຖືວ່າສຳຄັນ. ໃຜທີ່ໃຈຮ້ອນເນາະ ຕຸ້ຍບໍ່ແນະນຳໃຫ້ເທຣດ ເພາະວ່າຖ້າວ່າໃນຊ່ວງທີ່ເຮົາວິເຄາະໄດ້ ເຮົາເຂົ້າຕະຫຼາດໄດ້ ເຮົາດີໃຈ ແຕ່ໃນຊ່ວງທີ່ເຮົາເຂົ້າຕະຫຼາດບໍ່ໄດ້ ແລ້ວເຮົາເສຍໃຈ ຫຼືວ່າເຮົາຫົວຮ້ອນ ເຮົາຄຸມຕົວເອງບໍ່ໄດ້ແລ້ວ ເຮົາເຕີມເງິນເຂົ້າມາ ເຕີມ ເຕີມ ເຕີມມາຢ່າງດຽວ ເພື່ອຢາກໄດ້ຕົ້ນທຶນຂອງເຮົານັ້ນທີ່ເສຍໄປກັບຄືນມານີ້ ແບບນີ້ເນີ້ຍ ຮູ້ໂຕອີກເທື່ອໜຶ່ງອາດຈະເບິດໂຕກໍໄດ້. ສະນັ້ນເນາະ ຕຸ້ຍກໍເລີຍວ່າການເທຣດນີ້ອາດຈະບໍ່ໄດ້ເໝາະສຳລັບທຸກຄົນ ຍິ່ງໃຜທີ່ໃຈຮ້ອນນີ້ຈະບໍ່ເໝາະເລີຍ ຈະບໍ່ໄດ້ແນະນຳໃຫ້ເທຣດເລີຍ. ສະນັ້ນໃຜທີ່ໂອເຄ ຄິດວ່າຢາກຈະສຶກສາ ຢາກຈະລອງຮຽນຮູ້ເບິ່ງກໍໄດ້ເນາະ ສະໝັກເຂົ້າມາເນາະ ໃນແອັກເຄົາ ມັນກໍຈະມີບັນຊີທົດລອງໃຫ້ເຮົາໄດ້ຝຶກເທຣດ ໄດ້ທົດລອງເທຣດຢູ່. ເຮົາທົດລອງເທຣດ ເຮົາໄລຍະໜຶ່ງແລ້ວ ຮູ້ສຶກວ່າໂອເຄ ເຮົາມີຄວາມຮູ້ ເຮົາໝັ້ນໃຈ ແລ້ວຈຶ່ງຄ່ອຍລົງມືຕົວຈິງກໍໄດ້ເນາະ. ທົດລອງເທຣດນີ້ບໍ່ໄດ້ເສຍເງິນ ເປີດບັນຊີກໍບໍ່ໄດ້ເສຍເງິນໃດໆ. ສະນັ້ນທຸກຄົນສາມາດທີ່ຈະຮຽນຮູ້ໃນຈຸດເລີ່ມຕົ້ນນີ້ໄດ້. ໂອເຄ ສຳລັບຄລິບນີ້ບາຍບາຍເນາະ ດຽວພົບກັນໃໝ່ໃນຄລິບຕໍ່ໄປ ຫຼືໃນໂອກາດໜ້າ. ສຳລັບຄລິບນີ້ບາຍບາຍທຸກຄົນເດີ້.